ສະບາຍດີ. ມື້ນີ້ຊິມາຕອບຄຳຖາມຂອງໝູ່ຖາມມາ ຄືວ່າ ເຮົາຢາກລົງທຶນຫຸ້ນນະ ເຮົາໃຊ້ເງິນເທົ່າໃດຂັ້ນຕົ້ນ? ຄັນວ່າໝູ່ຄູ່ຄົນອື່ນມີຄຳຖາມຄືກັນເນາະ ກະຂໍຕອບໃນນີ້ນຳກັນເລີຍ. ຄືລົງທຶນໃນຫຸ້ນເນາະ ເມື່ອກ່ອນຫັ້ນ ເຮົາສາມາດໃຊ້ເງິນໜ້ອຍດຽວກໍໄດ້ ແຕ່ດຽວນີ້ຫຼາຍຂຶ້ນໜ້ອຍໜຶ່ງ. ແຕ່ກີ້ຫັ້ນຫຸ້ນໜຶ່ງ ຫຸ້ນດຽວເນາະ ກໍສາມາດຊື້ໄດ້. ປັດຈຸບັນນີ້ເຂົາໃຫ້ຊື້ເປັນລັອດເນາະ ໝາຍວ່າໜຶ່ງລັອດມີຢູ່ 100 ຫຸ້ນ ຕ້ອງຊື້ 100 ຫຸ້ນຂຶ້ນໄປ 100 ຫຸ້ນ 200 ຫຸ້ນ 300 ທະວີຄູນຂອງ 100 ຂຶ້ນໄປ. ຕົວຢ່າງວ່າ ສົມມຸດວ່າໝູ່ຖາມວ່າ ຂ້ອຍຢາກຊື້ 50 ຫຸ້ນໄດ້ບໍ່ ຫຼືວ່າຊື້ 150 ຫຸ້ນໄດ້ບໍ່? ອັນນີ້ຊື້ບໍ່ໄດ້ເນາະ ບໍ່ແມ່ນທະວີຄູນຂອງ 100 ຊື້ບໍ່ໄດ້. ບັດນີ້ເຮົາຕ້ອງຮູ້ວ່າຈຳນວນຫຸ້ນທີ່ເຮົາຊື້ຫັ້ນມີເທົ່າໃດເນາະ. ຂັ້ນຕ່ຳເຂົາແມ່ນ ຢູ່ຕະຫຼາດຫຼັກຊັບລາວຕອນນີ້ເຂົາກຳນົດແມ່ນ 100 ຫຸ້ນເປັນຂັ້ນຕ່ຳ. ແລ້ວຊິໃຊ້ເງິນໜ້ອຍໃຊ້ເງິນຫຼາຍ ມັນຂຶ້ນກັບວ່າເຈົ້າຊິເອົາເງິນໄປຕົວນັ້ນໄປຊື້ຫຸ້ນຕົວໃດ. ທະນາຄານການຄ້າ BCEL ຫັ້ນຊະ ແຕ່ລາຄາມັນຢູ່ 5000 ສົມມຸດເນາະ ລາຄາຊ່ວງນີ້ກໍຢູ່ປະມານ 5000 ປາຍໜ້ອຍໜຶ່ງນີ້ແຫຼະ ເອົາເລກກົມໆຊະ 5000 ລາຄາ 5000 ແລ້ວຕ້ອງການຊື້ຢູ່ 100 ຫຸ້ນ ເຮົາກໍເອົາແບບນີ້ເລີຍເນາະ. ດຽວຊິໂຊຕົວນີ້ໃຫ້ເບິ່ງ. ຕົວນີ້ກໍຄື ເຫັນຢູ່ບໍ່ເນາະ? 5000 ນີ້ແມ່ນລາຄາທີ່ເຂົາຊື້ຂາຍກັນຢູ່ໃນທ້ອງຕະຫຼາດ. 100 ຫຸ້ນແມ່ນຈຳນວນຫຸ້ນຂັ້ນຕ່ຳທີ່ວ່າຕ້ອງຊື້ໄດ້ ຕ້ອງຊື້ ບໍ່ຊັ້ນລະບົບມັນສັ່ງຄຳສັ່ງເຂົ້າບໍ່ໄດ້. ເອົາ 5000 ກີບຕໍ່ໜຶ່ງຫຸ້ນນີ້ມາຄູນຈຳນວນຫຸ້ນ ອອກເປັນ 500,000. ຢູ່ໃນ 500,000 ຫັ້ນນະ ແມ່ນເງິນຂັ້ນ ຍັງບໍ່ທັນແມ່ນຂັ້ນຕ່ຳທີ່ສຸດເນາະ. ມັນມີອັນໜຶ່ງບວກເຂົ້າໄປຕື່ມ ຄືຄ່າຄອມມິດຊັນ ຫຼືວ່າຄ່າທຳນຽມຂອງລະບົບຊື້ຂາຍຂອງຕະຫຼາດຫຼັກຊັບນີ້. ມັນກໍຈະມີລວມຫັ້ນ ມັນມີຄ່າຂອງໂບຣກເກີແດ່ ຄ່າຂອງລະບົບຕະຫຼາດຫຼັກຊັບແດ່ເນາະ. ລວມກັນແລ້ວເນາະ 0.35% ຂອງມູນຄ່າຊື້ຂາຍ. ສະແດງວ່າເຮົາເອົາ 0.35 ນີ້ມາຄູນໃຫ້ມູນຄ່າຊື້ຂາຍນີ້ ອອກຢູ່ປະມານ 1750 ກີບ. ສະແດງວ່າເຮົາຕ້ອງເສຍຄ່າທຳນຽມເພີ່ມ 1750 ກີບເຂົ້າໃສ່ ແລ້ວເອົາ 500,000 ນີ້ບວກກັບ 1750 ກີບ ກໍເລີຍເຮົາຕ້ອງໃຊ້ເງິນທັງໝົດທັງມວນນີ້ 501,750 ກີບ ໃນການຊື້ຫຸ້ນ BCEL ລາຄາ 5000 ແລະ ຈຳນວນຫຸ້ນ 100 ຫຸ້ນ. ເຊິ່ງວ່າຕົວນີ້ຈະໜ້ອຍຈະຫຼາຍ ມັນກໍຂຶ້ນກັບເຮົາຊິຊື້ຈັກຫຸ້ນ ລາຄາເຮົາຊື້ເທົ່າໃດ, ແຕ່ວ່າຂັ້ນຕ່ຳແມ່ນ 100 ຫຸ້ນ ຕົວນີ້ລັອກໄວ້ຕາຍຕົວ. ຊື້ 200 300 400 500 ໄປນະ. ຄັນລາຄາຕົວນີ້ມັນຫາກສູງຂຶ້ນ ມູນຄ່າເງິນເຮົາກໍສູງຂຶ້ນນະ. ເຊິ່ງວ່າປັດຈຸບັນເພິ່ນໃຊ້ແນວນີ້. ແຕ່ກີ້ຫັ້ນຕອນປີ 2012 ເຂົາເປີດຕະຫຼາດໃໝ່ໆເນາະ 2011 ເປີດຕະຫຼາດໃໝ່ໆ ແລະ ຂ້າພະເຈົ້າເຂົ້າມາໃນວົງການຕະຫຼາດທຶນປີ 2012 ເຂົາໃຊ້ຫຸ້ນໜຶ່ງ. ຕອນນັ້ນຫັ້ນມີນ້ອງຜູ້ໜຶ່ງຮຽນຢູ່ດົງໂດກ ຫຼື ສະຖາບັນການເງິນນີ້ແຫຼະ ບໍ່ແນ່ໃຈ. ລາວກໍມາສັ່ງທຸກເທື່ອ ມື້ລະຫຸ້ນໜຶ່ງ ຊື້ຫຸ້ນໜຶ່ງ ຂາຍຫຸ້ນໜຶ່ງ. ຫຸ້ນໄຟຟ້າຕອນນັ້ນກໍປະມານ 4000 5000 ນີ້ແຫຼະ ເທື່ອລະຫຸ້ນ ຊື້ຂາຍ ຊື້ຂາຍ. ລາວກໍອາໄສຮຽນນຳຕອນນັ້ນແດ່ ກໍຖືວ່າເປັນ ກໍດີເນາະ ບໍ່ມີຫຍັງເສຍຫາຍ ເພາະວ່າເຮົາເຮັດຕາມລະບຽບຫຼັກການ. ແຕ່ວ່າກໍອີ່ຕົນພວກເຂົາຄີຢູ່ ແຕ່ເຮັດຈັ່ງໃດມັນກໍຕ້ອງແມ່ນເຮັດຕາມລະບຽບເນາະ. ລູກຄ້າສັ່ງກໍຕ້ອງຄີ ໜຶ່ງຫຸ້ນກໍຕ້ອງຄີເຂົ້າລະບົບ ສອງຫຸ້ນກໍຄີເຂົ້າລະບົບ. ແຕ່ດຽວນີ້ມັນຫາກ ກໍເລີຍຄິດວ່າ ໂອ້ ຕ່າງປະເທດເຂົາເຈົ້າກໍເປັນລັອດເບິດລະ 100 ຫຸ້ນເບິດລະ ຢູ່ຈີນກໍເປັນ 100 ຢູ່ໄທກໍເປັນ 100 ກໍເລີຍວ່າປັບເປັນ 100 ເບິດຊະ. ເພິ່ນກໍເລີຍມີນະໂຍບາຍປັບໃໝ່ ຮູ້ສຶກວ່າປັບໄດ້ມາໄດ້ 2-3 ປີແລ້ວຕິເບາະ 2-3 ປີລະ ຄິດວ່າໜ້າຈະແມ່ນປະມານປີ 2015 ຖ້າຈື່ຜິດ ຄັນຜິດກໍຂໍອະນຸຍາດ. ຄິດວ່າຈາກຫັ້ນມາກໍປ່ຽນມາໃໝ່ ເປັນລັອດລະ ໜຶ່ງລັອດຕໍ່ໜຶ່ງການຊື້ຂາຍ ລັອດໜຶ່ງມີ 100 ຫຸ້ນ ລາຄາເທົ່າໃດກໍຄູນເຂົ້າ ແລະ ຢ່າລືມບວກຄ່າຄອມມິດຊັນຂອງເຂົາເຂົ້ານຳ 0.35 ຖ້າຊື້ຜ່ານໂບຣກເກີ. ຖ້າຊື້ໂດຍຕົວເອງໃນລະບົບເທີມິນອລນີ້ ຄິດວ່າໜ້າຈະຖືກກວ່ານີ້ອີກໜ້ອຍໜຶ່ງ ແຕ່ບໍ່ແນ່ໃຈ ລືມ ບໍ່ໄດ້ເຮັດວຽກຕົວນີ້ດົນແລ້ວ ໜ້າຈະຢູ່ປະມານ 0.3 ໜ້າຈະໄດ້ເນາະ ຫຼືບໍ່ຊັ້ນກໍ 0.2. ເອີ ຂໍເບິ່ງລະບຽບກ່ອນໜ້ອຍໜຶ່ງ. ອເຄ ເຫັນລະເນາະ. ຖ້າຊື້ຂາຍຜ່ານລະບົບ HTS ກໍຄືລະບົບທີ່ຊື້ຂາຍຜ່ານຄອມພິວເຕີນີ້ ຈະເສຍຄ່າຄອມມິດຊັນຢູ່ທັງໝົດທັງມວນນີ້ແມ່ນ 0.316 ໃນເວລາຊື້ຂາຍແມ່ນ 0.616. ແຕ່ຖ້າຊື້ຂາຍຜ່ານໂທລະສັບຫາເຄົາເຕີ ເຂົາຈະເກັບເຮົາຢູ່ 0.35 ເວລາຊື້ຂາຍແມ່ນ 0.65. ເພາະສະນັ້ນ ຄ່າຄອມມິດຊັນກໍບໍ່ໄດ້ຫຼາຍດອກເນາະ ທຽບໃສ່ຕ່າງປະເທດກໍສູສີກັນ ເຮົາກໍສູງກວ່າເຂົາໜ້ອຍໜຶ່ງບາງບ່ອນ ແຕ່ວ່າບ້ານເຮົາຄົນຊື້ຂາຍຫຸ້ນຫຼາຍປານໃດ. ໂອເຄເນາະ ຄລິບໂຕນີ້ກໍຄິດວ່າໜ້າຈະເປັນປະໂຫຍດຕໍ່ທຸກຄົນ. ຄັນວ່າມີຄຳຖາມຕື່ມກໍສາມາດຖາມເຂົ້າມາໄດ້ເນາະ ຍິນດີຕອບສະເໝີນະ. ລາໄປກ່ອນ ບາຍບາຍ.